ສະບາຍດີ, ຂ້າພະເຈົ້າຊື່ວ່ານາງແສງແກ້ວ, ສອນຢູ່ນີ້ກໍໄດ້ 6 ປີແລ້ວ, ປະສົບການສິດສອນກໍໄດ້ 10 ປາຍປີ. ເຄີຍສອນຢູ່ຫ້ອງ ປ.3 ແລະ ຫ້ອງ ປ.5, ຫ້ອງ ປ.3 ສອນມາໄດ້ 4 ປີ, ຫ້ອງ ປ.5 ສອນປີໜຶ່ງ. ແລະ ປັດຈຸບັນນີ້ທາງໂຮງຮຽນໄດ້ແຕ່ງຕັ້ງໃຫ້ເປັນວິຊາການສາຍປະຖົມ. ວິຊາການກໍມີກວດບົດສອນ, ຮ່ວມໂມງສອນ, ຕິດຕາມການຮຽນການສອນຂອງຄູ, ວາງແຜນໃນແຕ່ລະເດືອນ ແລະ ສະຫຼຸບປະຈຳເດືອນ, ຕິດຕາມນັກຮຽນເກັ່ງ ແລະ ນັກຮຽນອ່ອນຂອງແຕ່ລະຫ້ອງ, ແຕ່ລະຊັ້ນຮຽນ. ເວົ້າເລື່ອງຄູທີ່ຈະມາສອນ ຕ້ອງໄດ້ສອນທົດລອງ, ຖ້າສອນໄດ້ທາງໂຮງຮຽນກໍຮັບເອົາ. ຄູຢູ່ໂຮງຮຽນຂອງເຮົາຕ້ອງໄດ້ເອົາໃຈໃສ່ສອນດີສອນເກັ່ງ. ໃນປີນີ້ນັກຮຽນເຮົາກໍມີນັກຮຽນເກັ່ງຊັ້ນ ປ.5 ສາມວິຊາຫຼັກ, ວິຊາລະສອງຄົນ. ວິຊາຄະນິດສາດໄດ້ທີໜຶ່ງ ແລະ ທີສອງ, ວິຊາພາສາລາວໄດ້ທີສອງຂອງຂັ້ນເມືອງ ແລະ ໄປເສັງຕໍ່ຂັ້ນແຂວງ ໄດ້ວິຊາຄະນິດສາດທີສອງຂອງຂັ້ນແຂວງ. ອັນນີ້ກໍແມ່ນຄວາມເອົາໃຈໃສ່ຂອງຄູ ແລະ ນັກຮຽນ. ຂໍ້ສະດວກ, ໂຮງຮຽນຢູ່ໃກ້ບ້ານ, ເດີ່ນໂຮງຮຽນກວ້າງຂວາງສະອາດງາມຕາ. ຂໍ້ຫຍຸ້ງຍາກ, ມີນັກຮຽນຊົນເຜົ່າຈຳນວນໜຶ່ງບໍ່ຮູ້ຄວາມລາວປານໃດ, ເຮັດໃຫ້ການຮຽນການສອນຂອງຄູຫຍຸ້ງຍາກ. ຄູອາຈານພາຍໃນໂຮງຮຽນມີ 20 ປາຍຄົນ ແລະ ມີຄວາມສາມັກຄີກັນດີ. ຫົວໜ້າກໍໃຫ້ຄວາມສຳຄັນກັບຄູ. ໃນວັນສຳຄັນຕ່າງໆ ເພິ່ນໄດ້ຈັດພາເຂົ້າສາມັກຄີ ສ້າງສັນນຳກັນ ແລະ ເປັນກັນເອງເໝືອນຄອບຄົວດຽວກັນ. ທ້າຍນີ້ຂໍເຊີນຊວນພໍ່ແມ່ນັກຮຽນທີ່ວ່າບໍ່ຮູ້ຈະເອົາລູກໄປເຂົ້າໂຮງຮຽນໃດ ກໍຂໍເຊີນມາລອງມາເຂົ້າໂຮງຮຽນນຳພວກເຮົາເບິ່ງເນາະ ວ່າພວກເຮົາຍິນດີຕ້ອນຮັບ. ຂໍຂອບໃຈ. ເວົ້າເລື່ອງຄູທີ່ຈະມາສອນ ຕ້ອງໄດ້ສອນທົດລອງ, ຖ້າສອນໄດ້ທາງໂຮງຮຽນກໍຮັບເອົາ. ຄູຢູ່ໂຮງຮຽນຂອງເຮົາຕ້ອງໄດ້ເອົາໃຈໃສ່ສອນດີສອນເກັ່ງ. ໃນປີນີ້ນັກຮຽນເຮົາກໍມີນັກຮຽນເກັ່ງຊັ້ນ ປ.5 ສາມວິຊາຫຼັກ, ວິຊາລະສອງຄົນ. ວິຊາຄະນິດສາດໄດ້ທີໜຶ່ງ ແລະ ທີສອງ, ວິຊາພາສາລາວໄດ້ທີສອງຂອງຂັ້ນເມືອງ ແລະ ໄປເສັງຕໍ່ຂັ້ນແຂວງ ໄດ້ວິຊາຄະນິດສາດທີສອງຂອງຂັ້ນແຂວງ. ອັນນີ້ກໍແມ່ນຄວາມເອົາໃຈໃສ່ຂອງຄູ ແລະ ນັກຮຽນ. ຂໍ້ສະດວກ, ໂຮງຮຽນຢູ່ໃກ້ບ້ານ, ເດີ່ນໂຮງຮຽນກວ້າງຂວາງສະອາດງາມຕາ. ຂໍ້ຫຍຸ້ງຍາກ, ມີນັກຮຽນຊົນເຜົ່າຈຳນວນໜຶ່ງບໍ່ຮູ້ຄວາມລາວປານໃດ, ເຮັດໃຫ້ການຮຽນການສອນຂອງຄູຫຍຸ້ງຍາກ. ຄູອາຈານພາຍໃນໂຮງຮຽນມີ 20 ປາຍຄົນ ແລະ ມີຄວາມສາມັກຄີກັນດີ. ຫົວໜ້າກໍໃຫ້ຄວາມສຳຄັນກັບຄູ. ໃນວັນສຳຄັນຕ່າງໆ ເພິ່ນໄດ້ຈັດພາເຂົ້າສາມັກຄີ ສ້າງສັນນຳກັນ ແລະ ເປັນກັນເອງເໝືອນຄອບຄົວດຽວກັນ. ທ້າຍນີ້ຂໍເຊີນຊວນພໍ່ແມ່ນັກຮຽນທີ່ວ່າບໍ່ຮູ້ຈະເອົາລູກໄປເຂົ້າໂຮງຮຽນໃດ ກໍຂໍເຊີນມາ ລອງມາເຂົ້າໂຮງຮຽນນຳພວກເຮົາເບິ່ງເນາະ ວ່າພວກເຮົາຍິນດີຕ້ອນຮັບ. ຂໍຂອບໃຈ.